ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາຍຝົນທອງປະເສີດເນາະ. ຕອນນີ້ສາຍຝົນກໍຢູ່ທີ່ເມືອງພຽງ ແຂວງໄຊຍະບູລີເນາະທຸກຄົນ. ມາບ້ານອ້າຍເຕົາເນາະ ຫາກໍຮອດມື້ຄືນນີ້ ມາຮອດມື້ຄືນນີ້ກະດຶກແຫຼະ ປະມານ 11 12 ໂມງທຸກຄົນ. ທາງຍາກ ຍາກ ທາງແຕ່ອັນ ແມ່ນຫຍັງເກາະ ທາງແຕ່ແກ່ນທ້າວບໍ ບໍ່ຮູ້ແຫຼະ ເພື່ອຊິມາຮອດບ້ານອ້າຍເຕົາເນາະທຸກຄົນ. ໂອ້ໂຫ ດຶກແລ້ວກໍພາກັນນອນເນາະ ຕື່ນມາຕອນເຊົ້າ ສາຍຝົນກໍໄດ້ມີໂອກາດໄດ້ມາຍ່າງສຳຜັດບັນຍາກາດເນາະທຸກຄົນ. ໂອ້ໂຫ ບັນຍາກາດຢູ່ແຂວງໄຊຍະບູລີທຸກຄົນ ຕອນເຊົ້າດີແຮງທຸກຄົນ. ດຽວສາຍຝົນຈະຖ່າຍເບິ່ງບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ວ່າບັນຍາກາດບ້ານອ້າຍເຕົາ ບາເບີ ເນັດໄອດອລດັງຂອງປະເທດລາວເນາະທຸກຄົນ ວ່າເປັນຈັ່ງໃດເນາະ. ສ່ວນຕົວຂອງສາຍຝົນແລ້ວຄືໂຄດມັກບັນຍາກາດເລີຍທຸກຄົນ ແບບ ເຂົາເຈົ້າຍັງບໍ່ທັນຕື່ນເນາະ ເຂົາເຈົ້າຍັງບໍ່ທັນຕື່ນເລີຍ. ເຊິ່ງສາຍຝົນກໍມາກັບອ້າຍເຕົາ ອ້າຍທອມ ແລ້ວກະອ້ຳ ທີມງານຂອງພວກເຮົາຫັ້ນແຫຼະເນາະ. ນີ້ ສາຍຝົນກໍໄດ້ມາຍ່າງເລາະເບິ່ງບັນຍາກາດພຸ້ນນະ ທາງຫຼັງພຸ້ນນະ ປ້າ ເປັນສາຍພູຊະ. ອັນນີ້ຄືເປັນບ້ານນ້ຳປຸຍເນາະທຸກຄົນ ບ້ານນ້ຳປຸຍເມືອງພຽງເນາະ. ເຊິ່ງວ່າພວກເຮົາກໍມາມີງານໜ້ອຍໜຶ່ງເນາະ ມາຫຼິ້ນນີ້ແຫຼະ ມາຢາມຄອບຄົວອ້າຍເຕົາເນາະທຸກຄົນ. ມື້ນີ້ເຂົາເຈົ້າກໍຊິມີການເຮັດພິທີມັດແຂນອີ່ຫຍັງນີ້ແຫຼະເນາະ. ດຽວສາຍຝົນຈະຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ ຮອບໆບ້ານອ້າຍເຕົາເນາະ ບ້ານນ້ຳປຸຍເມືອງພຽງ ແຂວງໄຊຍະບູລີເນາະທຸກຄົນ. ອັນນີ້ກໍຄືເປັນຄັ້ງແລກເນາະຂອງສາຍຝົນທີ່ໄດ້ມາ. ຮັລໂຫຼ ມາໃສ? ອ້າຍ ຜູ້ສາວໜ້າຮັກເນາະ ສາວນ້ອຍ ຜູ້ສາວນ້ອຍ. ນີ້ທຸກຄົນ ອັນນີ້ກໍຄືລົດອ້າຍເຕົາເນາະ ສະພາບມາເມື່ອຄືນນີ້. ດຽວສາຍຝົນຈະພາທຸກຄົນມາຖ່າຍເບິ່ງບ້ານອ້າຍເຕົາເນາະ. ອັນນີ້ຄືບັນຍາກາດຕອນເຊົ້າ ເຂົາເຈົ້າເຮັດອັນກິນເນາະ ນີ້ ເຂົາເຈົ້າເຮັດກິນ ເຂົາເຈົ້າເຮັດກິນກຽມຈະແບບວ່າຈັດງານເນາະ ມື້ແລງ. ອັນນີ້ຄືປີ້ງຊີ້ນໝູ. ອັນນີ້ກໍຄືເປັນພີ່ນ້ອງຂອງອ້າຍເຕົາເນາະ ເຂົາເຈົ້າມາຊ່ອຍວຽກຊ່ອຍງານ ເພື່ອຈະຈັດງານມື້ແລງເນາະ ຈັດງານຊຸມແຊວກັນໜ້ອຍໜຶ່ງນະ. ນີ້ ອັນນີ້ກໍຄືພໍ່ອ້າຍເຕົາເນາະທຸກຄົນ. ປ້າ ຍາຍ ຊື້ມາອັນ ຊື້ຫຍັງ? ກິນແຕ່ເຊົ້າແທ້. ເອົາ ມັນເຊົ້າຈັ່ງໃດ? ມຶງວ່າມັນຈັກໂມງລະ? ມຶງຕື່ນສວຍກໍ ມຶງຕື່ນສວຍໄດ້ ຊິວ່າກູກິນແຕ່ເຊົ້າ ມັນຈັກໂມງແລ້ວນີ້ນະ? ມຶງກໍບໍ່ເບິ່ງໂມງເບິ່ງຍາມເນາະ. ເອົາ ຄັນວ່າໄວລຸ້ນເນາະ ແລ້ວຕົວເອງມາແລ້ວວ່າຕົວເອງນອນເລີຍ ເຂົາເຈົ້າລະນັ່ງຫຼິ້ນຢູ່. ເພິ່ນລະວ່າບໍ່ໄດ້ເກງໃຈໃຜເລີຍ ມາແລ້ວກໍນອນຂວາງເຮືອນເລີຍ. ຢາກນອນກໍນອນຕົວະ ໄປຫ້າມຕາໃຜໄດ້. ມາ ມາກິນເຂົ້ານຳແມ່ນີ້. ມາທຸກຄົນ ນີ້ໆໆ ປີ້ງງົວກັບແກງ. ມາເດີທຸກຄົນເດີ ມາກິນເຂົ້ານຳຍ່າເດີ. ແຈ່ວເພຍ ແຊບໆ. ອະລ່ອຍ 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 ອະລ່ອຍ. ມາ ດຽວສາຍຝົນຈະພາທຸກຄົນໄປເບິ່ງບັນຍາກາດເນາະ. ອັນນີ້ກໍຄືພີ່ນ້ອງຂອງອ້າຍເຕົາເຮັດກິນລະ. ປີ້ງຊີ້ນເດີ. ອື່ນເດີບັກກົງ ມາເດີ ກິນເຂົ້ານຳ ກິນເຂົ້ານຳກັນເດີ. ມາຍາຍ ທ້ອງລະວ່າເປັນນັ່ງຕຶກ. ອີ່ຫຍັງນີ້ ຕົ້ມເຄື່ອງໃນ. ບັນຍາກາດຄືດີແຮງພຸ້ນນະ ປ້າ ພຸ້ນນະ ໝອກ. ສາວຝົນອອກໄປຖ່າຍທາງນອກກ່ອນເດີທຸກຄົນເດີ. ນີ້ສາວຝົນມັກແຮງນະ ນະ ສາວຝົນມັກບັນຍາກາດແຮງທຸກຄົນ. ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີເນາະ ນີ້ ເຈົ້າກໍຊິຖ່າຍຮອບໆ ແຖວໆນີ້ໃຫ້ເບິ່ງເນາະທຸກຄົນ. ເຈົ້າກໍບໍ່ກ້າໄປໄກເນາະ ສະນັ້ນກໍຊິວ່າໃຫ້ ຮັລໂຫຼ ມາຍ່າງເລາະເບິ່ງອັນນັ້ນ ມາຕັກໝອກຫຼິ້ນ. ບັນຍາກາດດີແຮງທຸກຄົນ. ຕອນນີ້ປະມານ 8-9 ໂມງແລ້ວເດນີ້ ໝອກຍັງແບບວ່າ ໂອ້ໂຫ ຕິດສະຕິກເກີລົດເນາະທຸກຄົນ. ນີ້ກໍຄືລົດໃໝ່ຂອງອ້າຍເຕົາເນາະທຸກຄົນເນາະ ລົດອັນລາວຊື້ໃຫ້ພໍ່ລາວເນາະ ນີ້. ມັນມີງົວຫຼາຍ ມັນບໍ່ຢູ່ໄດ້ເດີ. ແມ່ຍ່າພຸ້ນ ງົວໃຈບໍ່ມີແລ້ວດຽວນີ້. ເອີ ບ່ອນມີງົວຫຼາຍ ມັນກໍບໍ່ຢູ່ໄດ້ ກໍງົວອັນຍ່ານີ້. ເຂົາ ໄອ້ທອມຍັງບໍ່ໄດ້ຕື່ນຢູ່. ບໍ່ມີງົວວ່າໜ້າຕັດຫຍ້າດຽວນີ້ ຕັດຫຍ້າໃສ່ບໍ່ໄດ້. ເບິ່ງອັນໜ້າຜູ້ຄົງມັນບໍ່ສົມຍອມອະ ບໍ່ມີໃຜປີນເຮັດວຽກກໍ ເອີ ບໍ່ໄປ ປືດຈະມອງໄປ.